ມາຮອດມາເຖິງແລ້ວໃດ໋ ພີ່ນ້ອງເອີຍ. ສະບາຍດີເດີພີ່ນ້ອງ. ເຊຟຄຳສີບ້ານພີນ ພີ່ນ້ອງ. ປາດ ມື້ນີ້ເຮົາໄດ້ເຫັດເຜິ້ງມາເນາະພີ່ນ້ອງ. ບ່າວສຸກໄປເດີນຕະຫຼາດ ໄປຍ່າງຕະຫຼາດກັບຫຼານໆ ກັບສາຍປ່ານ ກັບນ້ອງຄິງ ໄປຊື້ຕະຫຼາດແຄມທາງຫັ້ນແຫຼະ ກໍຂາຍຂອງປ່າຫັ້ນເດ້. ໄປຊື້ເຫັດເຜິ້ງມາພີ່ນ້ອງ ເຫັດເຜິ້ງກັບເຫັດຂ່າ ເຫັດດິນ ເຫັດຍາງນີ້ແຫຼະເນາະ. ຝັ່ງໄທເພິ່ນເອີ້ນເຫັດຍາງ. ຫຍັງເຫັດຍາງ? ກໍເຫັດຍາງນີ້ແຫຼະ. ເຫັດດິນນະ. ເຫັດດິນ ເຫັດຂ່າ. ໂອ້ ນີ້ເຫັດນີ້ຄັກນີ້. ເຫັດດິນ. ເຫັດໄຂ່. ເຫັດໄຂ່ໂຕນີ້. ແມ່ນບໍ່? ເຫັດຫຍັງກໍຄືກັນນະພີ່ນ້ອງ. ມື້ນີ້ເຊຟຄຳສີຊິແກງເຫັດສູ່ກິນພີ່ນ້ອງເອີຍ. ເອົາແຊບໆເດີ ອ້າຍສີເດີ. ເອົາແຊບໆນົວໆໂລດ. ບ່າວສຸກເປັນຄົນທີ່ແບບວ່າມັກກິນແກງເຫັດເຜິ້ງແຮງ ກໍເລີຍຊື້ເບິດນີ້ 200,000 ກີບພີ່ນ້ອງ. ອັນເປັນເງິນບາດປະມານ 300 300 ກວ່າບາດ. ບໍ່ຮອດ 300 ຜູ້ນີ້ 300 ນະ. 200,000 100,000 ກະ 400 ປາຍເນາະ. 200 ກະແສນ 120,000 120,000 136,000 ນະ. 200,000 ກະປະມານ 300 ປາຍ 300 ນິດໆ 300 ກວ່າບາດພີ່ນ້ອງ. ອັນນີ້ພີ່ນ້ອງຝັ່ງໄທວ່າຖືກຫຼືແພງເນາະ ທຽບໃສ່ເງິນບາດ. ເຫັດກະໄດ້ປະມານນີ້ແຫຼະພີ່ນ້ອງ ແກງກິນໝໍ້ໜຶ່ງເນາະ. ດີແລ້ວ ແລ້ວເລີຍ. ວ່າຊິໄປຫາເບິ່ງຜັກຕິ້ວຊິມີຢູ່ບໍ່? ດຽວຂ້ອຍຊິຍ່າງໄປເບິ່ງກ່ອນເດີ. ຈະຝາກເອົານີ້ເດີ ອ້າຍສີເດີ. ມັນມີຜັກຕິ້ວ ຂ້ອຍຊິອັນນີ້ ໄປເລາະເບິ່ງຜັກຕິ້ວກ່ອນເນາະພີ່ນ້ອງ. ບ່າວສຸກມາຫົດຫົວສິງໄຄແລ້ວເດີພີ່ນ້ອງມື້ນີ້. ນີ້ກໍມີບາງຕົ້ນທີ່ຈັກໝາຈັກຄົນເນາະພີ່ນ້ອງ ດົກອອກ ຢ້ານແຕ່ໝາ. ບັນຍາກາດຍາມແລງ ນີ້ວິວບ້ານສວນເຮົາຄືເກົ່າພີ່ນ້ອງ. ລົດໝູ່ມາ ໃຜມາກໍຈອດຮອດຖຽງເລີຍເນາະ. ສາມາດເຂົ້າໄປຈອດໃນຖຽງໄດ້ພີ່ນ້ອງ ແຕ່ວ່າຕອນນີ້ຖຽງເຮົາຍັງຢູ່ໃນຊ່ວງກໍ່ສ້າງຢູ່ເນາະ ກະຊິເຂົ້າໄປຈອດຢູ່ແຄມຖຽງບໍ່ໄດ້ ຫຼືວ່າຈອດແຖວໆນີ້ກໍໄດ້ເບິດເນາະພີ່ນ້ອງ. ຈັກໜ້ອຍເຂົ້າຂຶ້ນເດີພີ່ນ້ອງເອີຍ. ນີ້ຢູ່ນີ້ຈັກໝາຈັກຄົນມາດຶງ ແຕ່ວ່າລິງໆມັນມາເລາະຫຼິ້ນບໍ່ຈັກ. ແຕ່ບ່າວສຸກຄິດວ່າໜ້າຈະເປັນໝາເນາະ. ມີໝາໂຕໜຶ່ງຢູ່ຖຽງເຮົາ. ໄປເລາະເບິ່ງຜັກຕິ້ວກ່ອນພີ່ນ້ອງ. ອັນນີ້ເປັນປ່າເປັນດອນເອົາມາແກງໃສ່ເຫັດເນາະ ມັນໜ້າຈະມີຢູ່ມັ້ງ ຕິ້ວຂາວໆ. ບັນຍາກາດຍາມແລງ ອາກາດດີ. ມື້ນີ້ບ່າວສຸກໜ້າຈະເມືອຄ່ຳແດ່ເນາະ ຊິໄປຂ້າມທາງອັນນັ້ນຊະ ທາງບ້ານຄີລີຄຳຢາດພີ່ນ້ອງ. ເອົາລົດຂ້າມທາງນັ້ນເອົາ ເພາະວ່າສະພານບ້ານຕົວເອງຂາດໄປ. ອູ້ ໜໍ່ໄມ້ໜໍ່ໃຫຍ່ຂະໜາດພີ່ນ້ອງ. ໂອ້ ມື້ໜ້າເຮົາຊິເຮັດຄລິບແກງໜໍ່ໄມ້ໃຫ້ເບິ່ງເດີ. ນີ້ຖ້າມັນໃຫຍ່ຂຶ້ນ ໃຫຍ່ກວ່ານີ້ ຍາວໆກວ່ານີ້ອີກກ່ອນພີ່ນ້ອງ ຊິມາສັບເອົາ. ໜໍ່ໄມ້ກໍມີໃຫ້ກິນພີ່ນ້ອງ ເຈົ້າຂອງເກົ່າເຂົາເຈົ້າປູກ ແລ້ວມັນເປັນເນາະ. ກໍພໍໄດ້ກິນຢູ່ນີ້ນະ ເປັນໄດ້ໜໍ່ໜຶ່ງ. ມື້ໜ້າຈັ່ງມາຕັດໄປແກງກິນພີ່ນ້ອງ. ສ່ວນນີ້ກໍປ່າເຫັດ. ເກັບຍອດຜັກຕິ້ວກ່ອນພີ່ນ້ອງເອີຍ. ປ່າບ້ານເຮົານີ້ສະດວກສະບາຍ ມີຜັກຕິ້ວໃຫ້ໄປກິນເນາະ ແກງໃສ່ເຫັດພີ່ນ້ອງ. ນີ້ເອີ້ນວ່າຜັກຕິ້ວ ຜັກຕິ້ວ ຜັກຕິ້ວນີ້ມີສອງຊະນິດເດີພີ່ນ້ອງ. ອັນນີ້ຜັກຕິ້ວສຳລັບໃສ່ແກງເຫັດໄດ້ກັບໃສ່ແກງເຫັດບໍ່ໄດ້ ມັນຈະມີຜັກຕິ້ວຂົນກັບຜັກຕິ້ວອັນນີ້ເນາະ. ດຽວບ່າວສຸກເກັບ ດຽວຊິຖ່າຍໃຫ້ເບິ່ງຜັກຕິ້ວຂົນເປັນແນວໃດ. ສະດວກສະບາຍພີ່ນ້ອງ ບ້ານສວນເຮົາ. ໂອ້ຍ ຢາກມີເງິນເຮັດເຮືອນໄວໆເດ້ເນາະ ຄືຊິຄັກເນາະພີ່ນ້ອງ. ແລ້ວກະຄອບຄົວມາຢູ່ນີ້ເບິດສູ່ຄົນຫັ້ນນະ ມັນຈັ່ງຊິອຸ່ນ. ຄັນຢູ່ຄົນດຽວບ່າວສຸກກະແບບບໍ່ຈັກຊິຢູ່ຄືກັນເນາະ ຄືຊິເຫງົາຄັນຢູ່ຄົນດຽວນະ. ຄັນມີລູກມີຫຼານມີອີ່ຫຍັງ ອ້າຍເອື້ອຍນ້ອງຢູ່ກັນຄົບເບິດສູ່ຄົນນີ້ມ່ວນແລ້ວເດີພີ່ນ້ອງເອີຍ. ຜັກຕິ້ວເຮົາກໍເຍອະແຍະ ບໍ່ໄດ້ຍາກ ເກັບເອົາ. ຢາກແກງເຫັດກໍມາເກັບເອົາ. ເດ້ພີ່ນ້ອງ ມັນຊິມີຜັກຕິ້ວຂົນນຳ ຜັກຕິ້ວຂົນກໍຊິເປັນແນວນີ້. ເອີ ບໍ່ແມ່ນ ອັນນີ້ຜັກ ອັນນີ້ຕິ ອັນນີ້ຜັກອີ່ຫຍັງວະ ອີ່ຫຍັງຍະ ອີ່ຫຍັງຍາຍບໍ່ ເຂົາເຈົ້າເອີ້ນ ກິນແຊບຄືກັນ. ຜັກຕິ້ວ ຜັກຕິ້ວ ມີຕົ້ນດຽວບໍ່? ນີ້ໄງ ເຍອະແຍະ ເຍອະແຍະ. ໂຕນີ້ແມ່ນບໍ່ເຮີ້ຍ ຜັກຕິ້ວ? ແມ່ນລະມັ້ງເນາະ ແມ່ນ. ໂອ້ ພີ່ນ້ອງ ສະບາຍເດີ້ ເກັບເອົາແບບແນວນີ້ເດີ້. ຄຳສີເພິ່ນວ່າບໍ່ມີປ່າແຖວນີ້ເພິ່ນວ່າ. ໂຢ ເຂົ້າມາມີແຕ່ຜັກຕິ້ວເຕັມພີ່ນ້ອງເອີຍ. ອັນນີ້ເອົາໄປໃສ່ແກງເຫັດ ລົດຊາດມັນຊິອອກສົ້ມໆ ພີ່ນ້ອງ ຫອມໆ ຜັກຕິ້ວ ເຂົ້າກັນສຸດເລີຍແຫຼະພີ່ນ້ອງເອີຍ. ແກງເຫັດນີ້ກໍຊິໃສ່ສົ້ມຫຼາຍໆແບບ ໃສ່ຜັກຕິ້ວ ໃສ່ໃບບັກເໝົ້າ ໃສ່ໃບບັກຂາມອ່ອນ ແລ້ວແຕ່ເນາະ ແຊບເບິດ. ນີ້ ເອົ້າ ໂຕນີ້ເຈົ້າວ່າບໍ່ແມ່ນຜັກຕິ້ວກິນບໍ່ຈັກ ຄືກາດແດງໆວະ. ບ່າວສຸກກໍບໍ່ຊຽນປານໃດເດີພີ່ນ້ອງ ບ້ານອັນນັ້ນ ບ້ານບ່າວສຸກບໍ່ຄ່ອຍມີຜັກອັນນີ້ ໜ້າຈະແມ່ນຢູ່ເນາະ ຜັກຕິ້ວ ໃບເຫຼື້ອມໆແນວນີ້. ບໍ່ຄ່ອຍໄດ້ຊິນກັບຜັກຕິ້ວປານໃດ. ເຍອະແຍະຜັກຕິ້ວ. ໂອ້ ອັນນີ້ເປັນຖຽງເກົ່າເຂົາເຈົ້າພີ່ນ້ອງ ເຂົາມີນ້ຳບາດານນຳເດ້. ເດ້ ຜັກຕິ້ວແດງຈະເປັນແນວນີ້ເດີພີ່ນ້ອງ ເອີ້ນຜັກຕິ້ວຂົນ. ອັນນີ້ກິນບໍ່ໄດ້ ແມ່ນບໍ່? ໂຕໃດຜັກຕິ້ວກິນໄດ້ກິນບໍ່ໄດ້? ເອີ ນີ້ຜັກຕິ້ວຂົນນີ້ ໃບມັນຈະເປັນຂົນໆດອກພີ່ນ້ອງ ກິນບໍ່ໄດ້. ໂຕນີ້ ເບິ່ງຕາເປົ່າກໍອອກເນາະ. ນີ້ ຜັກຕິ້ວກິນໄດ້ຈະເປັນແນວນີ້ ນີ້ຜັກຕິ້ວກິນໄດ້ ພີ່ນ້ອງເອີຍ. ໄດ້ຜັກຕິ້ວມາບັກຫຼາຍໆ ພີ່ນ້ອງ. ຕົ້ມໂພດເລີຍເນາະ ເຄິ່ງໜຶ່ງກໍພໍ ບັກຫຼາຍມຶງຕິ. ວ່າຄຳສີເພິ່ນວ່າຊິບໍ່ມີ ໂອ້ຍ ມັນຊິອັນນີ້ບໍ່? ເອີນະ ເກັບບັກເມື່ອຍໆມັນ. ມື້ນີ້ແກງເຫັດກິນແລງເນາະພີ່ນ້ອງ ກິນຫຼາຍໆຄົນ. ທີມງານພາກັນເຮັດວຽກມື້ນີ້ ສາບເຮືອນບ່າວນ້ອຍ ເມື່ອຍແຮງ ສາບຫ້ອງນ້ຳບ່າວນ້ອຍ. ສາບໄດ້ຈັກອັນນີ້ລະ? ສາບໄດ້ແລ້ວເບິດລະບໍ່ຫ້ອງນ້ຳນະ? ຂ້ອຍສາບໄດ້ອັນນັ້ນຜະໜັງດຽວ ຜະໜັງດຽວ ມັນເມື່ອຍ ບໍ່ແມ່ນຊ່າງເນາະ. ໂອ້ ຂວາແມງຈີນູນເຮົາ ຂະໜາດຊ່າງເຂົາຍັງເມື່ອຍເລີຍນະ ພີ່ນ້ອງ. ຜູ້ໃດແດ່ເຄີຍກິນແມງຈີນູນໃຫຍ່ອັນນີ້ ແຊບໆ ມັນໆເລີຍ. ຖ້າເຊື້ອ ຊື້ບັກເຜັດກ່ອນ ຊື້ບັກເຜັດກ່ອນບໍ່? ມີບັກເຜັດ. ແມ່ນຫຍັງ? ແມງວັນຫຼາຍໆ ພີ່ນ້ອງເອີຍ ຢູ່ຖຽງບ່າວສຸກ. ມັນຝົນຕົກໃໝ່ ຫຼືຫຍັງ ມັນຈະ ມັນມາແຕ່ໃສ? ຍັງແນວຕິດກະຕິດໄປຫຼາຍເຕີບເລີຍ. ຕິດບໍ່ທົນດອກ ເມື່ອຍ. ຫາແລ້ວບັກເສືອໄປ ລົບໄປລົບມາຢູ່. ເອົາອີ່ຫຍັງກໍຈະບອກໃຫ້ມັນຈົບ. ເອົາບາດດຽວກໍນ້ຳແຂງນ້ຳຄ້າງເດ້. ໄປເສືອ ໄປນຳຊະ. ຖ່າຍສັບກັນກໍຊິເປັນ ເອົາຕາມບ່າວ. ໂອ້ ສາກໃຫຍ່ເນາະ ບ່າວສີເນາະ. ສາກບ່າວສີໃຫຍ່ບໍ່? ຂະໜາດເທົ່າໃດ? 49 ແມ່ນ 72 ພຸ້ນ 72 ສະເພາະອີໜ້ອຍຈັ່ງຕິດເນາະ ຊ່ວງນັ້ນ. ຢ່າເວົ້າໃສ່ເຂົາ ຢ່າເວົ້າໃສ່ເຂົາ ຢ່າເວົ້າໃສ່ເຂົາເນາະ. ໂອ້ ແກງເຫັດເຮົາພີ່ນ້ອງ ແກງເຫັດ. ອັນນີ້ບ່າວສີສູດເພິ່ນຈັກແມ່ນຫຍັງອັນນີ້ ໃສ່ຫຍັງກ່ອນ? ຄືໃສ່ປຸງກ່ອນເລີຍບໍ່? ປຸງຈັ່ງຊີ້ເລີຍ ເຮັດກິນແບບອັນນີ້ເລີຍເນາະ. ເອີ ເລີຍ ຢ່າໃສ່ນ້ຳຫຼາຍເດີ. ມັນແຫ້ງໄດ໋ເຫັດນີ້ ເຮົາຕ້ອງໃສ່ສັກປະມານສອງຈອກຊະ. ເອີ ອັນນີ້ແກງເຫັດບໍ່ຍາກດອກພີ່ນ້ອງ ມີແຕ່ເຮົາລ້າງເຫັດດີໆ ດຽວນ້ຳເຫັດມັນກໍອອກມາເດ້ຮະ. ບໍ່ມີນ້ຳເຫັດນະ ແກງໃສ່ນ້ຳໜ້ອຍໜຶ່ງ ມີໜ້ອຍໜຶ່ງນ້ຳເຫັດກໍເພາະມັນແຫ້ງແດ່ເດ້. ໂອ້ຍ ຊິໄດ້ກິນແກງເຫັດເຜິ້ງແຫຼະພີ່ນ້ອງເອີຍ. ໄປຕະຫຼາດໄປຊື້ຈັດຊະ ຢາກເນາະ ມາກິນ. ນີ້ທຸກຄົນ ເອົາໜ້າປົກເບິ່ງ. ດຽວມານີ້ ໜຶ່ງ ສອງ ສາມ ໂອເຄ ພໍລະ. ເອົາໃສ່ ຄືບໍ່ໃສ່ຜັກຕິວເລີຍ? ຜັກຕິວບໍ່ໃສ່ບໍ່? ດຽວມັນສົ້ມແຮງເດ້ ຖ້າໃສ່ຕອນມັນ ຖ້າໃສ່ຕອນຊິສຸກເລີຍ. ໃສ່ແລ້ວນະ ອັນນີ້ ກໍຍັງເຫັນຫາໃນຫ້ອງດ້ວຍຫາທະນາ. ເອົາປົງລົງ ແລ້ວກໍເຈົ້າກໍດູດມັນໄປ ເອົາ ເອົາປົງປະ. ນີ້ບັນຍາກາດໃນຖຽງນາ. ໂອ້ຍ ມັນບໍ່ໄດ້. ມື້ນີ້ບ່າວສຸກຊື້ອັນນີ້ມາເດີພີ່ນ້ອງ ຊື້ຕະກ້າຖັງຂີ້ເຫຍື້ອມາແລ້ວ ຝາກບ່າວຄຳສີຊື້ມາເນາະ. ເອົາມາຕັ້ງຢູ່ນີ້ຖັງໜຶ່ງ ເອົາຕັ້ງຢູ່ຫັ້ນອີກຖັງໜຶ່ງ ພີ່ນ້ອງເຫັນບໍ່? ພໍໄດ້ໃຫ້ທີມງານຖິ້ມຂີ້ເຫຍື້ອແບບເປັນທີ່ເປັນທາງເນາະ ເພາະວ່າແຕ່ກ່ອນມັນກໍບໍ່ຄ່ອຍມີຖັງຂີ້ເຫຍື້ອນະເນາະ ເຮົາກໍຢູ່ໆໄປແບບຢູ່ຕາມພາສາຜູ້ບ່າວໄທບ້ານເພິ່ນຫັ້ນນະ. ມື້ນີ້ບ່າວສຸກກໍໄດ້ອອກມາຈັດຕຽມເນາະ ຫຼາຍໆຢ່າງພີ່ນ້ອງ ຈັດໃຫ້ມັນເປັນລະບຽບ ກໍຄືເອົາຫີນມາໃສ່ໃໝ່ເນາະ ມັນກໍໜ້າຢູ່ຂຶ້ນພີ່ນ້ອງ ເອົາຫີນໃສ່ແບບມິຕິຂຶ້ນ ອັນນີ້ເລີຍ ແລ້ວກໍຈັດການເລື່ອງຂະຫຍະເນາະ ຕາມ FC ເພິ່ນບອກ. ອັນນີ້ບ່າວສຸກກໍຢາກຕ້ອງເອົາມາໃສ່ແຕ່ດົນ ເພາະວ່າເຮົາຢູ່ກັນຫຼາຍຄົນເນາະພີ່ນ້ອງ ມັນກໍຕ່າງຄົນຕ່າງກິນນັ້ນກິນນີ້ຫັ້ນນະ ມັນບໍ່ມີບ່ອນຖິ້ມ ມັນກໍຂະຫຍະມັນຫຼາຍແລ້ວເນາະ ເຮົາໄປຊື້ນ້ຳແຂງບໍ່ ຊື້ເປັບຊີມາກິນບໍ່ຈັ່ງຊີ້ ເປັບຊີກິນເບິດກະກະຕຸກ ມັນກະບໍ່ຮູ້ຊິໄປຖິ້ມໃສເນາະ ເຮົາກະຖິ້ມໄວ້ຖັງຂະຫຍະ ແລ້ວກະເຕັມຖັງຂະຫຍະ ເຮົາກະໄປຈູດເນາະ ໄປເຜົາ. ອັນນີ້ນະພີ່ນ້ອງ ວິຖີຊີວິດຂອງໄທບ້ານໆເຮົາ ຢູ່ກັນຈັ່ງຊີ້ຫຼາຍຄົນມັນກະມ່ວນພີ່ນ້ອງ. ບັນຍາກາດທີ່ຖຽງນາເຮົາກະສະອາດຂຶ້ນຫຼາຍເທົ່າເລີຍພີ່ນ້ອງ ພາຕັ້ງແຕ່ເອົາຫີນມາໃສ່ເນາະ. ຫີນມາໃສ່ມັນແບບ ມັນບໍ່ໄດ້ຢຽບດິນ ມັນບໍ່ໄດ້ໄງຈັ່ງຊີ້ນະ ເວລາເຮົາຍ່າງ ມັນກະດູມີມິຕິຂຶ້ນ ມັນງາມຂຶ້ນ ງາມໆ ມັນຄືຂຶ້ນຕົວະ. ແມ່ນ ຂອບຄຸນພີ່ເຊນນະຄັບ ສຳລັບຫີນໜຶ່ງລົດ ທຳໃຫ້ຖຽງນາເຮົາສວຍງາມຂຶ້ນ. ອີ່ແມ່ກໍຊິກັບແລ້ວພີ່ນ້ອງ. ແລ້ວຖ້າເອົາແກງ ຖ້າເອົາແກງເຫັດບໍ່? ເອີ ຖ້າເອົາກ່ອນ ຈັກໜ້ອຍແປັບດຽວດອກແກງເຫັດນະ. ອັນນີ້ຫຍັງຊິ? ໜໍ່ໄມ້ ອາບັງ ບົງຫັ້ນແລ້ວກໍຂ້າງໜໍ່ໄມ້ໄວ້. ເສັດ ພາກັນຮັກສາຂີ້ເຫຍື້ອຊ່ອຍກັນບັດນີ້ພີ່ນ້ອງ. ຮັກສາຂີ້ເຫຍື້ອ ຮັກສາໄປຫຍັງຂີ້ເຫຍື້ອ? ບໍ່ ຮັກສາຄວາມສະອາດ ຖິ້ມຂີ້ເຫຍື້ອເປັນທີ່ເປັນທາງ. ຄຳສີເອີຍ ຍາມຝົນນີ້ມ່ວນແນ່ນອນພີ່ນ້ອງ ຄືຊິມ່ວນ ເພາະວ່າອາກາດມັນດີ ແລ້ວກະພື້ນທີ່ເຮົາມັນກະບໍ່ເປິເປື້ອນນະ ມັນກະພໍຢູ່ເດ້. ແຕ່ຂໍ້ເສຍຄືຂີ້ໄຟເພິ່ນນີ້ແຫຼະ ຄັນຝົນຕົກລົງມາມັນກະເປື້ອນເບິດເນາະພີ່ນ້ອງ. ມັນເຄື່ອງປົງເຄື່ອງປິງເຮົາ ຖ້ວຍບ່ວງຂອງຈອງ. ແຕ່ວ່າເພື່ອຮອດຍາມຝົນ ອັນນັ້ນເຮືອນບ່າວນ້ອຍຄືຊິແລ້ວຢູ່. ໃສ່ເລີຍ ເອົາໃສ່ເອົາ ເອົາໃສ່ເລີຍ. ພົດແລ້ວບໍ່ບັດນີ້? ເອີ ໃສ່ອີກ ຍັງຢູ່. ເອີ ໃສ່ໂລດ ດຽວມັນຈະຍຸບລົງບູບ ບາດດຽວ ແກງເຫັດໃສ່ຜັກຕິ້ວເດີ. ແກງໃສ່ຜັກອີ່ຕູ່ ຜັກນາງຕູ່ ຜັກນາງຕູ່ເອົາໄປໃສ່ເລີຍທຸກຄົນ. ໃສ່ເລີຍບໍ່? ເຂົາບໍ່ໃສ່ຕອນໝໍ້ຊິປົງບໍ່? ຢູ່ໃນໝໍ້ດຽວກັນຄືເກົ່າ. ເອີ ເອີ. ໃສ່ເກືອສອງບາດ. ຍັງພົດນ້ຳ ມັນກໍພົດ ເອົາກະຫຍຸກຕົງນີ້ເຮີ້ຍ. ອີ່ແມ່ຟ້າວເມືອແຮງ ເອີ ເນາະ ພາກັນຕຳຄືພວກທະຫານແພງແລ້ວ. ໂອ້ ຝົນຕົກ ປົກໆໆເນາະ. ບໍ່ຕ້ອງຝົນນີ້ ຈັກໜ້ອຍກ່ອນ ຄາວໜຶ່ງ ມາເດີພໍ່ແມ່ພີ່ນ້ອງ ມາກິນແກງເຫັດນຳກັນເດີ. ແກງເຫັດເຜິ້ງ ນ້ຳມັນກໍສີເຫຼືອງໆເດີພີ່ນ້ອງ ໜຽວ ໆ. ຂ້ອຍຊິຊີມ ຍັງບໍ່ກ້າຊີມ. ເຈົ້າເປັນຫຍັງ? ຢ້ານມັນບໍ່ທັນສຸກ. ບໍ່ທັນສຸກມັນອັນຕະລາຍບໍ່? ແກງເຫັດເຜາະໃຜແດ່? ແກງເຫັດເຜາະໃສ່ນ້ຳອໍເຈາະ. ອອກໄປນາເຫັດເຜາະ ໃສ່ເບິດບໍ່ຜັກຕິ້ວ? ເອີ ໃສ່ເບິດໂລດ ບໍ່ສົ້ມດອກ ພໍໄດ້ກິນຕອນຜັກຕິ້ວ. ໃສ່ໂລດນະ ຕົ້ມກະແຊບຄືເກົ່າ ຂ້ອຍມັກ. ຕາມໃຈຄົນຊື້ນະແມ່ ໜ້ອຍຊິ. ອີກປະມານເຄິ່ງຊົ່ວໂມງແມ່. ໂອ້ ຖ້າມັນເປື່ອຍເດ້. ເລື່ອງກວດຈັກໜ້ອຍຄາວໜຶ່ງ ແກງມັນຊິຂ້າແລ້ວ ໃຫ້ມັນສຸກເດ້ ບາງຄົນມັນທຳແຫຼະ. ໃສ່ຫຍັງອີກບໍ່? ມັນຈາງ ຈາງບໍ່? ຈະພາໝໍແດ່ບາດນີ້. ໃຫ້ຈັບຝາໝໍ້ ເພິ່ນມາຈາງພີ່ນ້ອງ. ຈາງປາແດກ ຈາງກໍໃສ່ເກືອ. ເບິ່ງແດ່ ເບິ່ງກູເຖີ ຄືຊົງ ແມ່ກໍຖ່າຍຢູ່. ຊົງຊິແຊບເນາະ ບໍ່ກິນດີ. ເຊຟສີ. ເປັນໃດສີ ແຊບບໍ່? ມັນເຄີຍເປັນທະຫານເກົ່າເນາະພີ່ນ້ອງ ເພິ່ນເຮັດເປັນເບິດ ໄດ້ແລ້ວບໍ່ ຜັກອີ່ຕູ ທຸກຢ່າງ. ໃສ່ຜ້າປາແດກ. ເອົາ ເອົາ ຕັກໃຫ້ແມ່ຊະ ຊິເມືອ. ເອົາ ແມ່ ຫຍັງ ເຈົ້າຊິເອົາຫຍັງ? ເອົາມາ ມາ ເອົາ ຕັກໃຫ້ແມ່ ໃຫ້ແມ່ລະເມືອ. ບໍ່ຕ້ອງຕັກຫຼາຍເດີ ຕັກສ່ຳໜ້ອຍໜຶ່ງ ລະກິນຢູ່ເຮືອນ. ມັກບໍ່ແມ່? ສອງສາມຄົນ ສາມຄົນ ກໍຊິບໍ່ພໍກິນ. ເຮົາຫຼາຍຄົນ. ເອົາ ພໍແລ້ວ ພໍແລ້ວຊິ ຕັກນ້ຳຫັ້ນໃຫ້ເດີ ນ້ຳມັນຫັ້ນ ບ່ວງໜຶ່ງ. ພໍລະ ເຮົາຫຼາຍຄົນ. ໂອ້ ກິນແກງເຫັດໃໝ່ໆເນາະ ຖ້າຈົນຄ່ຳ. ເມື່ອ ໄຟຕົວນັ້ນ ເອົາເຂົ້າໄປໃນເນາະ. ອັນ ຖ່າຍຄລິບຕໍ່ໄໝ? ໄປ ແມ່ເດີ ຊິເມືອເນາະພີ່ນ້ອງ. ເພິ່ນຊິ ອັນນັ້ນ ເອົາຊາເລັງເມືອກ່ອນ ສ່ວນບ່າວສຸກຊິເມືອນຳຫຼັງ ຊິໄປຂ້າມທາງບ້ານຄຳຢານະເນາະ. ພາກັນຖ່າຍຄລິບ ແບ່ງກັນຖ່າຍຄລິບແບບບ່າວສຸກພີ່ນ້ອງ ພວກເພິ່ນ ໄປ ອອກມາ. ມືດແລ້ວເດ້ພີ່ນ້ອງ ແຕ່ໃນກ້ອງມັນເຫັນເນາະ ມັນເຫັນແຈ້ງເບິດ. ສ່ວນອ້າຍດອນກັບແລ້ວພີ່ນ້ອງ ມາມື້ໃດກໍຈົນຄ່ຳ ຈົນຄ່ຳເນາະ. ສະພານຢູ່ບ້ານເຮົາມັນຂາດ ແຕ່ມັນກໍຫຍຸ້ງຍາກແດ່ຈັກໜ້ອຍພີ່ນ້ອງເອີຍ. ເມືອຍາມຄ່ຳກໍໄດ້ ຕ້ອງເມືອໃຫ້ທັນເວລາ ບໍ່ຄືແຕ່ກ່ອນ. ແຕ່ກ່ອນຍັງວ່າເມືອຍາມໃດກໍໄດ້ ບໍ່ຊີຣຽສເລື່ອງຂ້າມນ້ຳເນາະ. ຈະເອົາເມືອບໍ່ແມ່ ໝາກທຸລຽນ? ແມ່ ແມ່ ໝາກທຸລຽນເອົາເມືອໄດ້ບໍ່? ໝາກທຸລຽນ. ເອີ ໂອ້ ຂ້ອຍເອີ້ນຈົນເມື່ອຍ ແມ່ບໍ່ໄດ້ຍິນ ຫູບໍ່ຄ່ອຍດີອີ່ແມ່. ແລ້ວພີ່ນ້ອງ ບ່າວສຸກກໍຊິຈົບບັນຍາກາດໄວ້ພຽງເທົ່ານີ້ເນາະ. ສຳລັບຄລິບມື້ນີ້ກໍ ໂອ້ ຫຼາຍຄລິບແຮງພີ່ນ້ອງ ຫ້າ ຫົກ ເຈັດຄລິບ. ປາດ ບ່າວສຸກຈະແມ່ນດຸຄັກ. ຝາກເປັນກຳລັງໃຈໃຫ້ບ່າວສຸກແດ່ເດີພີ່ນ້ອງ. ໂອ້ຍ ຄລິບມ່ວນບໍ່ມ່ວນແດ່ກໍຂໍອະໄພເດີ. ໄປ ຄລິບນີ້ກໍຊິເບິດພຽງສ່ຳນີ້. ຝາກກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກແດ່ເດີ. ເຈີກັນໃໝ່ຄລິບໜ້າ. ບາຍບາຍ.